ສະບາຍດີກຸ່ມ ອະນຸຍາດເນາະ ຂໍເວົ້າກ່ຽວກັບພວກ V2K ມັນຊິເປັນໃຜໃຊ້ກໍຢ່າ ແຕ່ຄວາມຄິດເຂົາວ່າ ພວກນີ້ເຂົາບໍ່ກ້າກວນ. ໜຶ່ງແມ່ນຄົນມີເງິນ ຄົນດັງ ເຂົາບໍ່ກ້າກວນ ເຂົາກວນແຕ່ລູກຊາວໄຮ່ຊາວນາເຮົານີ້ລະ ລູກແບບຄົນບໍ່ມີເງິນ ເຂົາຈຶ່ງກ້າກວນ. ເພາະສະນັ້ນເຂົາກວນມາ ເຮົາກໍຕ້ອງດ່າໝາສີ່ແມ່ມາໂລດ. ບໍ່ວ່າຢູ່ປະເທດລາວ ຫຼືວ່າຢູ່ປະເທດໄທ V2K ນີ້ ດ່າມັນໂລດ. ມັນມັກລັກເບິ່ງໂທລະສັບເຮົາ ມັນມັກລັກອ່ານຄວາມຄິດເຮົາ ມັນລະເມີດສິດຄວາມເປັນສ່ວນໂຕຂອງເຮົາເນາະ. ຂ້ອຍຖືກມາເປັນ 10 ປາຍປີລະ. ຜູ້ໃດຖືກຢູ່ປະເທດໄທກະ ເວົ້າສູ່ຟັງແດ່ເດີວ່າເປັນແບບໃດ.